ສະບາຍດີທຸກທ່ານ, ມື້ນີ້ມາແນະນຳ ອັນນີ້ຈະເປັນຕັ່ງຢູ່ໃນຫ້ອງທົດລອງເນາະ ຫຼືວ່າຫ້ອງກວດພະຍາດ ຊິເປັນຕັ່ງຂອງຊ່ຽວຊານ ສາມາດປັບສູງຕ່ຳໄດ້ ເປັນສະແຕນເລດເດີ ເຄືອບສະແຕນເລດເນາະ ໂຕນີ້ນີ້ ໂດຍທີ່ວ່າກ້ານຈະເປັນກະບອກໄຮໂດລິກ ປັບຂຶ້ນສູງຕ່ຳໄດ້ເນາະ. ໂຕນີ້ເປັນໂຕເລີ່ມຕົ້ນ ໂຕພື້ນຖານທີ່ເຮົາສາມາດເບິ່ງໄດ້ເນາະ. ຕີນຈະເປັນຕີນຕັ່ງເດີ ຕີນເປັນຕີນຕັ່ງຢາງເນາະ ຕີນຕັ່ງ ແລ້ວບາດນີ້ກະບອກນີ້ ກະບອກໄຮໂດລິກນີ້ຈະແບບປັບຂຶ້ນປັບລົງໄດ້ ແລ້ວກະແຜ່ນມີແກນປັບຢູ່ນີ້ ເປັນຕັ່ງໝຸ່ນ. ເວລາເຮົາໃຊ້ຕົວຈິງເຮົາເຮັດແບບໃດ? ເວລາເຮົານັ່ງເຮັດວຽກເນາະ ໂດຍສະເພາະແມ່ນຊ່ຽວຊານວິຊາການ ແພດໝໍ ນາງພະຍາບານຕ່າງໆ ແມ່ນສາມາດກົດນີ້ເດ້ ອັນໝ່ອງນີ້ເປັນບ່ອນກົດນີ້ເນາະ ກົດນີ້ ຖ້າວ່າເຮົາຂຶ້ນ ເຮົາເດ້ ເຮົາຂຶ້ນ ເຮົາກະລຸກຂຶ້ນແລ້ວກົດນີ້ ມັນກະດັນຂຶ້ນມາ ເພາະມັນເປັນກະບອກໄຮໂດລິກເດ້. ແລ້ວຕ່ຳເດ້ ຕ່ຳລົງ ຕ່ຳສຸດສ່ຳນີ້ເນາະ ແລ້ວສູງສຸດ ສູງສຸດປະມານນີ້ ປະມານນີ້ເດ້ ກໍພໍດີນັ່ງ. ເພາະວ່າໂຕນີ້ເຮົາສາມາດທີ່ຈະສັ່ງໄດ້ຫຼາຍຂະໜາດເນາະ ຂະໜາດທີ່ສູງກວ່ານີ້ກໍມີ ແລະ ຂະໜາດທີ່ແບບວ່າໃຫຍ່ກວ່ານີ້ກໍມີ ຂະໜາດຕີນທີ່ເປັນລໍ້ ເຮົາສາມາດເລື່ອນໄປເລື່ອນມາໄດ້ກໍມີເນາະ. ອັນນີ້ເປັນອຸປະກອນທີ່ວ່າເຮົາໃຊ້ໃນຫ້ອງການ ໃຊ້ໃນຫ້ອງທົດລອງ ໃຊ້ໃນຫ້ອງວ່າທາງດ້ານວິຊາການການແພດບໍ ຈັ່ງຊີ້ນີ້ເນາະ ຖືວ່າເປັນໂຕທີ່ໃຊ້ສະດວກສະບາຍຫຼາຍ.